ມື້ນີ້ຊິພາທ່ານໄປເບິ່ງທ້າວເຊີນຈື້ ຜູ້ຖືກສະຫະລັດຍື່ນຟ້ອງຍຶດຊັບຄັ້ງປະຫວັດສາດ ແລະ ອັງກິດທີ່ມີຊື່ວ່າ Prince Group ທີ່ສັ່ນສະເທືອນກຳປູເຈຍ. ເສັ້ນທາງເຊີນຈື້ CEO Prince Group ສູ່ການຖືກສະຫະລັດຟ້ອງຍຶດຊັບຄັ້ງທຳອິດຂອງໂລກ ແລະ ເຄືອຂ່າຍແກ້ງ call center ທີ່ສັ່ນສະເທືອນເສດຖະກິດກຳປູເຈຍ. ຄະດີປະຫວັດສາດກັບນັກທຸລະກິດຜູ້ຊົງອິດທິພົນ. ເມື່ອບໍ່ດົນມານີ້, ສຳນັກງານຍຸຕິທຳຂອງສະຫະລັດອາເມລິກາໄດ້ປະກາດຍື່ນຄຳຮ້ອງເພື່ອຍຶດຊັບສິນຄັ້ງໃຫຍ່ທີ່ສຸດໃນປະຫວັດສາດ, ໂດຍມີເປົ້າໝາຍຄືທ້າວເຊີນຈື້, ນັກທຸລະກິດຊາວຈີນຜູ້ຖືສັນຊາດກຳປູເຈຍ ແລະ ອັງກິດ ແລະ ເປັນຜູ້ກໍ່ຕັ້ງ Prince Group, ກຸ່ມທຸລະກິດຂ້າມຊາດຂະໜາດໃຫຍ່ທີ່ສຸດກຸ່ມໜຶ່ງໃນກຳປູເຈຍ. ທ້າວເຊີນຖືກຕັ້ງຂໍ້ຫາສົມຮູ້ຮ່ວມຄິດສໍ້ໂກງ ແລະ ຟອກເງິນ, ໂດຍສະເພາະຢ່າງຍິ່ງ ການເປັນຜູ້ຢູ່ເບື້ອງຫຼັງ ແລະ ສະໜັບສະໜູນການດຳເນີນງານຂອງຖານປະຕິບັດການແກ້ງ call center ໃນກຳປູເຈຍ, ເຊິ່ງເຮັດໃຫ້ຜູ້ເຄາະຮ້າຍທົ່ວໂລກສູນເສຍເງິນຫຼາຍພັນລ້ານໂດລາ ແລະ ເບື້ອງຫຼັງຂອງອານາຈັກທຸລະກິດນີ້ ລວມທັງຜົນກະທົບທີ່ເກີດຂຶ້ນໃນພາກພື້ນອາຊຽນ. ອານາຈັກ Prince Group ແລະ ການເຕີບໂຕຢ່າງກ້າວກະໂດດ. ເຊີນຈື້ເປັນທີ່ຮູ້ຈັກໃນຖານະນັກທຸລະກິດຜູ້ຊົງອິດທິພົນໃນກຳປູເຈຍ, ພາຍໃຕ້ການນຳພາຂອງ Prince Group, ເຊິ່ງມີທຸລະກິດຫຼາກຫຼາຍກວມເອົາຕັ້ງແຕ່ການເງິນ, Prince Bank, ອະສັງຫາລິມະຊັບ, ການບິນ, ໄປຈົນເຖິງທຸລະກິດບັນເທີງ. ທຸລະກິດຂອງລາວມີການເຊື່ອມໂຍງຢ່າງເລິກເຊິ່ງກັບຊັ້ນສູງ ແລະ ຜູ້ມີອຳນາດໃນກຳປູເຈຍ, ຈົນເຮັດໃຫ້ລາວໄດ້ຮັບການພະລາຊະທານຖານັນດອນສັກ ອອກຍາ, ເຊິ່ງເປັນຊັ້ນຍົດທີ່ມອບໃຫ້ເພື່ອເປັນການຕອບແທນຄຸນປະໂຫຍດຕໍ່ຊາດ. ຢ່າງໃດກໍຕາມ, ລາຍງານຂອງສະຫະລັດລະບຸວ່າ ບໍລິສັດທີ່ກ່ຽວຂ້ອງກັບ Prince Group ມີການຈົດທະບຽນຢູ່ຕ່າງປະເທດ ເຊັ່ນ ໝູ່ເກາະເຄແມນ, ໂດຍຖືກໃຊ້ເປັນບໍລິສັດບັງໜ້າທີ່ບໍ່ມີຊັບສິນ ຫຼື ການດຳເນີນງານທີ່ຊັດເຈນ, ແຕ່ຖືກສ້າງຕັ້ງຂຶ້ນເພື່ອເປັນເຄື່ອງມືໃນການເຮັດທຸລະກຳທີ່ຜິດກົດໝາຍ, ລວມເຖິງການຟອກເງິນ, ການສໍ້ໂກງຂ້າມຊາດ ແລະ ຄ້າຍແກ້ງ call center. ຫົວໃຈຂອງຄະດີນີ້ແມ່ນການກ່າວຫາວ່າ ເຊີນຈື້ຢູ່ເບື້ອງຫຼັງການດຳເນີນງານຂອງຖານປະຕິບັດການແກ້ງ call center ທົ່ວກຳປູເຈຍ. ສະຖານທີ່ເຫຼົ່ານີ້ຖືກເອີ້ນວ່າ ຄ້າຍແກ້ງ call center, ເຊິ່ງມີການບັງຄັບໃຊ້ແຮງງານຊາວຕ່າງຊາດຫຼາຍຮ້ອຍຄົນ, ໂດຍຖືກຫຼໍ່ລວງດ້ວຍການໂຄສະນາຫາວຽກປອມ, ກ່ອນຈະຖືກກັກຂັງໃນສະຖານທີ່ທີ່ຄ້າຍຄືກັບຄຸກ, ມີກຳແພງສູງ ແລະ ລວດໜາມ. ຄົນງານທີ່ຖືກຄ້າມະນຸດເຫຼົ່ານີ້ຖືກບັງຄັບໃຫ້ດຳເນີນການຫຼອກລວງແບບຂາໝູ ຜ່ານສະກຸນເງິນດິຈິຕອລ cryptocurrency, ເຊິ່ງເປັນການຫຼອກລວງທີ່ເຮັດໃຫ້ຜູ້ເຄາະຮ້າຍທົ່ວໂລກຕ້ອງສູນເສຍເງິນເກັບຕະຫຼອດຊີວິດ. ສຳນັກງານຍຸຕິທຳສະຫະລັດໄດ້ຍື່ນຄຳຮ້ອງຍຶດຊັບສິນໃນຮູບແບບຂອງສະກຸນເງິນ cryptocurrency ມູນຄ່າສູງເຖິງ 15 ພັນລ້ານໂດລາສະຫະລັດ, ເຊິ່ງເປັນຈຳນວນເງິນມະຫາສານ ແລະ ເປັນຄະດີຍຶດຊັບທີ່ກ່ຽວຂ້ອງກັບອົງການອາຊະຍາກຳຂ້າມຊາດຂະໜາດໃຫຍ່ທີ່ສຸດໃນໂລກ. ຜົນກະທົບຕໍ່ກຳປູເຈຍ ແລະ ພາກພື້ນ. ການດຳເນີນການຂອງສະຫະລັດຕໍ່ເຊີນຈື້ ແລະ Prince Group ໄດ້ສ້າງຄວາມສັ່ນສະເທືອນໃນກຳປູເຈຍ, ເນື່ອງຈາກຄວາມເຊື່ອມໂຍງທາງເສດຖະກິດ ແລະ ການເງິນຂອງກຸ່ມບໍລິສັດນີ້, ໂດຍມີລາຍງານວ່າ ໃນຊ່ວງທຳອິດຂອງການຍຶດຊັບສິນທາງຄຣິບໂຕ ໄດ້ເກີດເຫດວຸ່ນວາຍເມື່ອປະຊາຊົນກຳປູເຈຍຈຳນວນໜຶ່ງບໍ່ສາມາດເຮັດທຸລະກຳອອນລາຍໄດ້ຊົ່ວຄາວ, ຂະນະທີ່ລັດຖະບານກຳປູເຈຍເອງກໍໄດ້ອອກມາຮຽກຮ້ອງໃຫ້ສະຫະລັດ ແລະ ສະຫະລາຊະອານາຈັກດຳເນີນຄະດີຕໍ່ທ້າວເຊີນຈື້ຢ່າງເປັນທຳ ແລະ ຢືນຢັນຄວາມພ້ອມໃຫ້ການຮ່ວມມືກັບທຸກປະເທດ ຖ້າມີຫຼັກຖານພຽງພໍ. ຄະດີຂອງເຊີນຈື້ຈຶ່ງບໍ່ແມ່ນພຽງແຕ່ຄະດີອາຊະຍາກຳທາງເສດຖະກິດທົ່ວໄປ, ແຕ່ເປັນກໍລະນີສຶກສາທີ່ສະທ້ອນໃຫ້ເຫັນເຖິງໄພຄຸກຄາມຂອງອາຊະຍາກຳຂ້າມຊາດຍຸກໃໝ່ ທີ່ໃຊ້ອຳນາດ ແລະ ເງິນທຶນມະຫາສານ ເພື່ອສ້າງຖານປະຕິບັດການຫຼອກລວງ. ໂດຍການຍຶດຊັບຄັ້ງປະຫວັດສາດຂອງສະຫະລັດໃນຄັ້ງນີ້ ຈຶ່ງຖືເປັນຈຸດສຳຄັນໃນການຕໍ່ສູ້ກັບເຄືອຂ່າຍແກ້ງ call center ແລະ ຟອກເງິນໃນພາກພື້ນອາຊຽນ ແລະ ເປັນສິ່ງທີ່ໜ່ວຍງານບັງຄັບໃຊ້ກົດໝາຍທົ່ວໂລກຕ້ອງເຝົ້າຕິດຕາມຢ່າງໃກ້ຊິດ. ຫາກບໍ່ຢາກພາດຂ່າວສານໃໝ່, ຢ່າລືມກົດຕິດຕາມ. ສະບາຍດີ.